ເອົາ ຊົນ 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 ມາ ມາ ຊົນ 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 ຊົນ. ໂອ້ ອໍໂຕ ນີ້ ບໍ່ມີໃຜກິນໄດ໋ນີ້ ຜູ້ໃດຢາກມາເດີ ຈະແມ່ນໜັງກອບອອນຊອນເດ້ທຸກຄົນເອີຍ ພິລຶກພິເຫຼືອ ໂອ້ ພຸ້ນນະ ອໍໂຕ ໝາກລາຍເບິ່ງໝາກການ ເອົາເດີ ມາ ເອົາ ນີ້ ໂອ້ໂຫ ຂາ ໜັງມັນຕັ້ງອັນນີ້ ເຕັມຕອງເລີຍທຸກຄົນ. ຢາກໍຈຶ່ງຢາ ບໍ່ ຄັນຮຽນເກັບມາ ມັນສຸກບໍ່ໝົດບໍ່ໃນຜັນ ຫຼືວ່າແນວໃດ? ໂອ້ຍ ຊືດຍັງເຕັມໂຕະ ປອດໂທ້ ມື້ເຊົ້ານີ້ເຈົ້າຄືບໍ່ບອກຂ້ອຍແດ່ຊັ້ນ? ໄປໂລດບໍ່ນັ້ນ ໃສ? ເອີ ບໍ່ລົງຄານ ໝາກໄຜ່ຫະ ຢູ່ເຈາະໆນີ້ ເວົ້າອີ່ຫຼີຕິ? ຢູ່ໝ່ອງຖຽງຟັນປາ ໄປຫາເອົາໂລດແນວນັ້ນນະ. ເຄີຍໄປ ເຈົ້າຊິຮອດຊາວແອມມາກໍວ່າໂລດ ແນວນັ້ນ ບໍ່ແມ່ນຂ້ອຍຊິຄືເຈົ້າຫັ້ນ ຄິດຮອດແຕ່ຜູ້ແຊຜູ້ສາວ ຂ້ອຍມີລູກມີເມຍແຫຼະ ຕໍ່ໄປເມຍໂຕກໍເຂົາຊິບໍ່ໃຫ້ມາແຫຼະ ຄັນວ່າ ແມ່ນ ຄ່ຳມາແຫຼະ ເອົາໄປເອົາມາບໍ່ສັນຍານີ້ ຫ້ວຍ ມາຍາກເດ້ນີ້ ເມືອບຸນນັ້ນກໍໄປສົ່ງເຂົາຢູ່ບ້ານ ນ່າ ເອີຍ ເວົ້າແຕ່ພື້ນກັນ ເອົາແຕ່ເລື່ອງຈິງມາເວົ້ານະນີ້ ມັນກໍແມ່ນຫັ້ນແຫຼ້ວ ໂອ້ຍ ເຮຍ ຢ່າໃຫ້ລູກໃຫ້ເມຍເຂົາຮູ້ຈັກໄດ໋ ເຂົາຮູ້ຈັກເຂົາເຮັດຄືນີ້ຊໍໄດ໋ ຂ້ອຍບອກເມຍຂ້ອຍແລ້ວ ຂ້ອຍໄປສົ່ງຜູ້ສາວເດີ ດ້ວຍຄວາມເປັນຫ່ວງເປັນໃຍໄດ໋ ແມ່ນຫັ້ນແລ້ວ ອາວຸໂສ ໂອເຄບໍ່? ຈັກໜ່ອຍເພິ່ນວ່າ ຜ່ານສັນຍາ ຕົວະຊ່ອຍແດ່ ເພິ່ນວ່າບໍ່ໄດ້ຕົວະຊ່ອຍໃດເນາະ ຫຼາຍເທື່ອໄດ໋ຂ້ອຍຊ່ອຍເພິ່ນ ເອົາ ບ້ານຫຍັງເຂົາເອີ້ນ ບ້ານ ບ້ານດ່ານບໍ່ ຫຼືບ້ານຫຍັງ? ຊິຈັບໄວ້ນຳໄດ໋ນີ້ ບ້ານຫຍັງລະ? ດຽວ ຈັກໜ່ອຍມັນລົງນີ້ ຫ້ວຍ ບໍ່ໄດ້ເດ້ ບ້ານແກ້ ເສຍຂອງນະໂວ້ຍ ເອົາ ນີ້ຄັກແລ້ວບາດນີ້ ແກ້ງຫວດໃນໃສບ້ານເມຍ ເພື່ອຊິໄດ້ຂຶ້ນຫິ້ງ ຈົນເພນທຸກຄົນເອີຍ. ເພິ່ນອາໃຫຍ່ບໍ່ຮູ້ວ່າຊິຢູ່ເຮືອນຫຼືບໍ່ ເຕັມຕອງ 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 ໂອ້ ຄືປີ້ງອັນໃຫຍ່ແທ້ ກວາງນົມມັນ ຝາກມືໃຫ້ຫົວໜ້າໃຫຍ່ ໂອ້ໂຫ ເອົາ ຊິຝາກໃຫ້ຫົວໜ້າໃຫຍ່ ຫຼືຫົວໜ້າແວ່ນ? ຫົວໜ້າແວ່ນກັບຫົວໜ້າໃຫຍ່ ສອງຄົນເລີຍ ຝາກມືໃຫ້ຫົວໜ້າທີມ ຫົວໜ້າທີມບໍ່ໄດ້ມາ ເພິ່ນຊິເອົາມືໃຫ້ລູກຊາຍເພິ່ນ ຄຶມໆ ຄືຝົນຊິຕົກເນາະ ຈັກມື້ແລ້ວຊິຕົກ ອັນນີ້ມັນຈັບກອກ ຜ່ານປ່ານີ້ ອັນນີ້ຈະເປັນສີພັນ ຄົນສີພັນ ມັນມີຄລິບມີຄຳ ເຕັມເລີຍຄົນເອີຍ ມາຄູນສອງເລີຍ ຈັ່ງວ່າປວດໄປເນາະ. ໂອ້ຍ ຄັນຊິເວົ້າເລື່ອງມາແຂ່ງວ່າມີລຳເລື່ອງຢູ່ບ້ານກັບວ່າຊິມານີ້ ມາພີ້ດີກວ່າ ກໍໄປເບິ່ງໝໍລຳເລື່ອງ ໂອ້ ໝໍລຳເລື່ອງ ເຮີ້ຍ ແລ້ວນ້ອງ ຕ້ອງແກ່ຄໍໄປຂາ ພໍເບິ່ງດອກ ສີນງາມອີ່ຫຼີເນາະ ໝໍລຳເລື່ອງ ສິນຄ້າມັນໄດ໋ນີ້ ແບ່ງໄວ້ກ່ອນເນາະ ຂ້ອຍເຮັດແຈ່ວຮ້ອນອັນໜຶ່ງ ເອົາມາ ສີດກໍໄດ້ ເອົາມາ ຄັກອີ່ຫຼີເວີຍ ເອົາມາ ໝາກຫຼາຍເຈີ ໝາກຫຼາຍອັນນີ້ ເນາະ ຊັ້ນແຫຼະນີ້ ບໍ່ເຫັນຕົວະ ປາມັນເຮັດເອງ ແລ້ວເບິດແລ້ວບໍ່? ໄປ ໄປແລ້ວແມ່ ໃຜຊິເມືອຫັ້ນ ໄປແມ່ ບັກເກີບ ບັກຫຼາຍ ຍັງຫ່ວງກັບຊີ້ນໝູຢູ່ ບ່າວສັນຍາເມືອແລ້ວທຸກຄົນ ເພິ່ນມີວຽກກະທັນຫັນ ເພິ່ນເມືອແລ້ວ. ເຮັດຄືໝໍນະ ເຄິ່ງໜຶ່ງເພິ່ນຍິງໄດ້ ເອົາສອງຂາກັບເຄິ່ງໜຶ່ງ ສັນອີກເອົາ ຫົວເອົາ ຍັງແຕ່ສອງຂາກັບເຄິ່ງໜຶ່ງ ມາປັ່ນເອົາອີກ ໂຢ ນີ້ ອັນນີ້ແມ່ນຊີ້ນສັນມັນທຸກຄົນ ນີ້ ໝູປ່າຕົວທີ່ບໍ່ຮຽງທັບໄດ້ນະ ລວມທັງເບິດແມ່ນ 34 ຕອກ ນີ້ ກໍຖືວ່າສົມມາພາຄວນຢູ່ທຸກຄົນ ເຮົາອີ່ຫຍັງ ໃຫຍ່ສົມຄວນຢູ່ ຕອນນີ້ທີມງານເຮົາກໍຍັງຫ້ອຍຢູ່ອຶກກະທຶກຄຶກໂຄມ ມັນຊິຄ່ຳແລ້ວ ເອົາໄປເອົາມານີ້ ຄວບມື້ຄວບຄືນເລີຍ ຫ້ອຍ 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 ຊ່ວຍກັນ ຊ່ວຍກັນ. ຈົ່ງໄວ້ຢູ່ບໍ່ໄດ້ ກັນນະ ແລ້ວຮອບໜ້າ ຄັກເນາະ ຊິເຫັນຕອນເຮົາລົງເຊນວນເນາະ. ແມ່ນ ປາດເບິດຕົວນັ້ນ ປາທອງເພິ່ນເຮັດ. ໂອ້ ສອງໂຕ ສົມຄວນ. ຢາກໄປຢູ່ບັດ ເຕັມຫິ້ງບັກໃຫຍ່ ບັດລົງເຊນວນຢາກໄປນຳ. ລົງເຊນວນຄັກ ມັນກໍເບິດມື້ໂລດແຫຼະ. ໝູສອງໂຕລວມກັນ ມັນລະດັບ 100 ໂລ ປັນໃຫ້ມັນແລ້ວໄວ ໂທ້ ບໍ່ແມ່ນແນວແລ້ວເວີຍ. ປານນະພັນມອງວ່າເອົາຊ່ຳ 30 ໂລ ໂອ້ຍ. ວ່າມີສັງຢູ່ ເອົາ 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 ໃຫ້ຄວາມຮ່ວມມືແດ່. ຍໍ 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 ຍໍໃໝ່ ຍໍໃໝ່. ເຈົ້າກໍຕອບເບິ່ງແຕ່ລາວແລ້ວ ເຈົ້າວ່າແນວນີ້ ໄດ້ບໍ່? ເບິ່ງຫຼາຍຄລິບຢູ່ເດ້ ໜຶ່ງມາການຫຼ້າ ແລ້ວກໍບໍ່ໄດ້ຖ່າຍຕອນການຫຼ້າ. ເອົາແຫຼະ ຜ່ານໝອງນີ້ຈະເຮັດແນວໃດ ຜ່ານໝອງ ຕອນຜ່ານກຸ້ງເດ້. ນີ້ ອ້າວ ນີ້ ໂອ້ຍ ໄມ້ບໍ່ພໍ ຄິດວ່າມັນຊິເຫຼືອ ໄມ້ບໍ່ພໍຊ່ຳເດ້. ຄັກເລີຍ ໃກ້ຊິເຕັມເລີຍ ຍັງເຫຼືອຢູ່ເດ້ ທີມງານເຮົາຍັງຫ້ອຍຢູ່. ນີ້ ຈັກລາວເລີຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລາວ ຈັກຊິພໍຈັກບໍ່ ຍັງຫ້ອຍບໍ່ທັນເບິດຢູ່. ນ້ຳມັນລົດເດ້ ນ້ຳມັນລົດໄຖເດ້. ສູດໃດອີກ ຜ່ານທ້ອງ ໜຶ່ງແລ້ວກໍມາຕົ້ມບໍ່ໃຫ້ມີກິ່ນ. ຂ້ອຍກໍເຫັນແຕ່ເຈົ້າແຫຼະ ນັບຕັ້ງແຕ່ໜຶ້ງກະຮອກກັບໜຶ້ງນົກພຸ້ນ ຕັ້ງແຕ່ມາຍິງນົກ. ສູດໃໝ່ເດ້. ບາດນີ້ໜຶ້ງບັກເບີ ບາດນີ້. ແມ່ນ. ເອົາເລັ່ງມື ເລັ່ງມື ເລັ່ງມື. ເຈົ້າ ເຈົ້າ ເຈົ້າ. ຍັງເຫຼືອບັກຫຼາຍມັນທຸກຄົນ ເຫຼືອຫິ້ງແທ້ໆ ມື້ນີ້. ເຈົ້າ. ໂອ້ຍ ຈະໄດ້ ຮະ ລໍຖ້າເອົາຊີ້ນ ຊີ້ນສັນມັນ ສັນໝູ. ໂອ້ຍ ຖ້າໄດ້ເຖົ້າໄດ້ແກ່ແອວຊິຂາດແລ້ວ. ໂອ້ຍ ປວດແຮງບໍ່? ເອົາ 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 ເລັ່ງມື ເລັ່ງມືທີມງານເຮົາ ເພື່ອຊິແລ້ວ ຍັງເຫຼືອບັກຫຼາຍມັນທຸກຄົນ. ນີ້ຊິອາຍຸຫຼາຍເນາະ ຕາຍແລ້ວນີ້ ອັນນີ້ ແມ່ນເບິດເລີຍ ເທິງກະດູກຫຍັງມັນຕ່າງໆ ນີ້ ເນື້ອມັນກໍໃກ້ຊິເບິດແລ້ວ ທີມງານເຮົາ ຫ້ອຍນີ້ ຂາຍປານໃດຊີ້ນໝູ? ເອົາ ເອົາ ເອົາຊັ້ນນະ. ນີ້ ຖ່າຍໂລດ ໄປຖ່າຍໃກ້ໆເດີລະ ປານທອງເພິ່ນ. ເອົາ ໂຕນີ້ພູດພິເສດໄດ້ ໂຕນີ້ໄດ້ ຊີ້ນສັນ ຊີ້ນສັນນະ. ນີ້ ນັບເບິ່ງຈັກຕອກ ຈັກລາວບາດນີ້ ຜ່ານເໝາະ 12 ລາວ. ນີ້ ນີ້ ໂອ້ ໂອເຄແລ້ວແຫຼະ ນີ້ ມາເພີ່ມອີກ ນັບວ່າງຫັ້ນຂ້ອຍໄດ້ 10 ລາວ ໜຶ່ງ ມາເພີ່ມອີກຈັກລາວ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ລາວ 11 ລາວ ແລ້ວກະລວມທັງສັນ ສອງລາວກະ 10 ເກົ້າລາວ ລວມທັງສັນສອງ ກະເປັນ 11 ລາວ. ເວົ້າໃຫ້ເຂົ້າໃຈຍາກແທ້ເວີຍ. ແລ້ວລຽບຮ້ອຍບາດນີ້ທຸກຄົນ ສຳລັບເນື້ອຍ່າງໝູປ່ານີ້ ຢູ່ໃນນີ້ນີ້ ເນື້ອທີ່ເຮົາເອົາຂຶ້ນມາຍ່າງຢູ່ໃນຫິ້ງນີ້ ມີແຕ່ເນື້ອມັນລ້ວນເລີຍທຸກຄົນເອີຍ. ນີ້ ບໍ່ໄດ້ລວມທັງກະດູກມັນນະ ກະດູກມັນນີ້ເຮົາຊິເອົາຂຶ້ນອີກຕ່າງຫາກ ເຮົາຊິເອົາປົກເທິງມັນ. ຢູ່ໃນນີ້ມີແຕ່ເນື້ອມັນ ລວມທັງເບິດແລ້ວແມ່ນມີ 12 ລາວທຸກຄົນເອີຍ 12 ໄມ້ນີ້ແຫຼະ. ແຕ່ວ່າຕອກນີ້ມັນຊິຕົກຢູ່ປະມານ 300 ປາຍຕອກປະມານນີ້ແຫຼະ ສຳລັບໝູສອງໂຕທຸກຄົນ ໂຕລະ 60 ໂລ ລວມກັນຊິປະມານ 100 ປາຍໂລແຫຼະປະມານນີ້. ຍັງເຫຼືອແຕ່ກະດູກມັນ ບາດນີ້ເຮົາຊິເອົາຂຶ້ນມາວາງ. ຄ່ອຍບານບໍ່ຄ່ອຍສະໝຸງເຖິງສັກ ທາງດີເດ້ເມືອເຖິງ. ເອົ້າ ຍັງເຫຼືອແຕ່ສຸມໄຟໃສ່ບາດນີ້. ມາຕາກ ແລະນີ້ກໍຄືໜັງ ສ່ວນທີ່ເຫຼືອເຮົາກິນບໍ່ເບິດທຸກຄົນເອີຍ. ນີ້ ຍັງກັນເປັນ 2 ໂລ 3 ໂລພຸ້ນ ໜັງນີ້ ມີແຕ່ໜັງກອບທັງນັ້ນເລີຍ. ໂອ້ ປາດໂທ້ ເອົາ ນີ້ເດ້ ນີ້ເດ້. ຫຼາຍເຕີບເດ້ນີ້ ສົມ. ນີ້ ນີ້ເຮົາກໍຊິບໍ່ໄດ້ຍ່າງໄດ໋ ມັນເສຍຂອງ. ໄດ້ແຕ່ລະເທື່ອມີແຕ່ຍ່າງ ມັນແຫ້ງແລ້ວກໍກິນບໍ່ໄດ້. ນີ້ມີແຕ່ເຮົາຊິເກັບໃສ່ຕຸກໄວ້ ແລ້ວກໍເອືອບແຊ່ໃສ່ນ້ຳປາແດກໄວ້ທຸກຄົນ ບໍ່ມີເນົ່າ. ນີ້ ສູດໄດ້ມານຳອ້າຍເພິ່ນນີ້ແຫຼະ. ນີ້ ປຸງໃສ່ປາແດກ ແລ້ວກະນ້ຳຕານ ແປ້ງນົວ. ນີ້ ຖ້າວ່າມີຫົວສີໄຄໃສ່ກະແຮ່ງຄັກ. ຜັກກະທຽມ ນີ້ ອັນນີ້ ເອົາ ເດ້ ເພິ່ນໃສ່ ຄັກໄດ໋. ໂອ້ ປາແດກຫອມເນາະ. ເອົາ ດີ ນີ້ ໃສ່ຫຼາຍເທົ່າໃດແຮ່ງແຊບ. ແຊບ. ເອົາ ນີ້ ປຸງໄປເລີຍ. ໂຕນີ້ກໍເອົາ ນີ້ ອຶບ ເດ້ ມັນກໍຄັກແລ້ວນີ້. ໃສ່ມັນໄປເລີຍ ປາແດກ ນີ້ ຄັກໄດ໋ສູດນີ້ທຸກຄົນເອີຍ. ນີ້ ໃສ່ຫຼາຍເທົ່າໃດແຮ່ງແຊບປາແດກ. ໃສ່ຫຼາຍແຊບຫຼາຍ. ໂອ້ ເຖິງຕອນມັນ ເອົ້າ. ພໍດີເຫຼືອ. 20 ໂລ. ເອົາ ເຮັດແລ້ວບໍ່ເຂົ້າ ອັດ ເນີຍ. ເອົາ ໂອ້ ເຜື່ອແລ້ວທຸກຄົນ ນີ້ ເຮັດກັນຕັ້ງແຕ່ເຊົ້າ ຕັ້ງແຕ່ຊ່ວງບໍ່ທັນແຈ້ງພຸ້ນແຫຼະ ເຮັດນີ້ ໝາກເວີເຮົາ ເພື່ອໄດ້ຂຶ້ນຫິ້ງກໍເກືອບຄ່ຳ ເກືອບໃຊ້ເວລາເປັນມື້ແລ້ວນະ. ນີ້ ຕອນນີ້ທີມງານເອົາຂຶ້ນຫິ້ງຮຽບຮ້ອຍເລີຍ ກະດູກມັນອີ່ຫຍັງຕ່າງໆ ແລ້ວເອົາຂຶ້ນນີ້ເຕັມເລີຍ ຫິ້ງນີ້ ນີ້ ທັງລຸ່ມລະແມ່ນເນື້ອມັນ ດັງໄຟໃສ່ ນີ້ ແລ້ວກະ ເຮົາກະຊິພະຍາຍາມດູແລໃຫ້ມັນແຫ້ງສະເໝີກັນບາດນີ້ທຸກຄົນເອີຍ. ນີ້ ໄດ້ພາຍໃນຄືນດຽວທຸກຄົນ ສອງໂຕພ້ອມກັນ. ຫິວເຂົ້າແລ້ວແຫຼະບາດນີ້ ເຮັດເມື່ອຍກໍເຮັດແຫຼະທຸກຄົນເອີຍ. ໄປກິນເຂົ້າບາດນີ້ ຫິວເຂົ້າແລ້ວ. ໃຊ່ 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 ໂຫ ກິນກັບແນວນີ້ລະບໍ່ນີ້ ຖຽງບັກໃຫຍ່ບັກເຕ ບໍ່ກິນເນາະ ບໍ່ຢູ່. ມັນບໍ່ໄດ້ອັກຂະໂລດ. ໂອ້ ມັນບໍ່ມີແນວຕັ້ງ ຈະເປັນມັນຄັກບາດນີ້. ເອົ້າ ມັນບໍ່ເຖິງລົດຊາດເດ້. ສູດພານທອງແທ້ຄືເກົ່າ ແຈ່ວຮ້ອນ ຫຼືວ່າໝໍ້ຮ້ອນ. ນີ້ແຈ່ວເພິ່ນກໍໄດ້. ໂຕ ຈິ້ມຈຸ່ມເລີຍບໍ່ນີ້? ວ້າຍ ຈຸ່ມເລີຍ. ເອົ້າ ນີ້ໆໆ ມາລະແມ່ພັນກຸ້ງ. ໂອ້ ເບິ່ງຊັ້ນ ນີ້ເນາະ. ມາສຸດໜ້ານີ້ເອົາໝໍ້ກະທະແບບເຮັດຊີ້ນດາດໝູໂລດນະ ໝູກະທະ ເຮັດໝູກະທະກິນ ຄັກ. ໂອ້ ຄັກເດີ ນີ້ ເອົາມາທຸກຄົນ ກິນເຂົ້ານຳກັນບາດນີ້. ເອົາປານີ້ເຮີ້ຍ. ໂອ້ ແຊບເວີຍ ປາ. ໂອ້ ແຊບເດີ. ໂອ້ຍ ເອົາ ເອົາ ແໝ່ ເຫ່ຍຊະ. ໂອ້ຍ ຈົກ ຈົກ. ໂອ້ ເບິດແລ້ວ. ມາເດີຫົວໜ້າເດີ. ເອົາ ເອົາ ຊົນ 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 ມາ ມາ ຊົນ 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 ຊົນ. ເອົາ ເອົາ ນີ້ ສະຫຼອງຄວາມສຳເລັດເນາະ. ເອົາ ເອົາ ກິນແບບນີ້ແຫຼະ ມີອັດຖະລົດດີ. ກິນ ໂອ້ ແຊບບໍ່? ໂອ້ຍ ຄັກ ບໍ່ຈັ່ງນັ້ນ ຄັກເນາະ. ຫິວເຂົ້າເດ້. ກິນແບບນີ້ມັນເຖິງລົດຊາດດີ. ກິນໄປນຳ ຄວັນໄຟໄປນຳ ນ້ຳຕາຍ້ອຍ ນ້ຳຕາຍ່າງໄປ. ຖ້າຊິວ່າບໍ່ແຊບ ໝູ່ເຂົາຈະວ່າຄືບໍ່ເຮັດເອງ ກໍແຊບໄວ້ຫັ້ນແຫຼະ. ພໍກິນໄດ້. ຫຍັງກໍແລ້ວແຕ່ເຮົາວ່າແຊບ ສຳລັບເຮົາ. ຮ້ານທອງນີ້ເພິ່ນເຮັດແຕ່ແນວແປກໆໄດ໋. ເຮັດແນວໃດເຮົາບໍ່ເຄີຍກິນແຫຼະ. ແມ່ນ. ສາມຫຽບ ແນ່ ເບິດແລ້ວບໍ່? ມັນແຊບຫຼາຍ ເຂົ້າຈົນກ້ຽງ. ແນ່ ເຫ່ຍ ໂອ້ ໂອ້ ລວກເຈົ້າບໍ່? ໂອ້ ບໍ່ໄດ້ຖືກຕິ. ໂອ້ ແນມໜ້າກັນຄືມີບັນຫານີ້. ໂອ້ຍ ລວກ ແຊບແຮງ ແຊບແຮງ ຊັ່ງນ້ຳໜັກກັນໄດ້. ເຄີຍແລ້ວບໍ່? ຢູ່ຊື່ໆຫັ້ນຕົກເຄາະ. ຢູ່ຊື່ໆແລ້ວໜ້າວູບບໍ່? ເປັນລົມມາເອົາທີດຽວ. ອ່ະ ຄຳສຸດທ້າຍ ທ້າຍສຸດ. ໂອ້ ຄືຊິໄດ້ມັກແທ້ໆ ຄຳນີ້. ໂອ້ ຢາກແຮງເອີຍ ມັນຮ້ອນເອົາເຂົ້າເລີຍເດ້. ມັນຮ້ອນບໍ່ ຫຼືແບບວ່າມັນເຖິງອົກເຖິງໃຈດຽວນີ້? ເອົານ້ຳຈິ້ມ ນ້ຳສອງ. ເອີ ໂອ້ ແບບກິນໝູກະທະຢູ່ເນາະ. ອັນນີ້ຄືປະເພດຊີ້ນເສດທຸກຄົນເອີຍ ຊີ້ນສ່ວນທີ່ເຫຼືອມັນ. ເຮົາຄັ້ນໃສ່ເກືອ ແລ້ວກະໃສ່ກະທຽມໝັກໄວ້ ແລ້ວກະຊິເກັບໄວ້ໃສ່ຕຸກແນວນີ້ແຫຼະ. ວ່າຊິຄັ້ນເຮັດສົ້ມຊີ້ນຢູ່ ແຕ່ວ່າມັນດົນເກີນໄປທຸກຄົນ ມັນບໍ່ຢາກສົດ ແລ້ວກະເລີຍເຮົາຄັ້ນເປັນແນວນີ້ເລີຍ ເຮັດເປັນຕອນເອົາ ສົ້ມຕອນເພິ່ນ. ເວລາຢາກເຮັດກິນກະເອົາອອກໄປຂົ້ວໃສ່ຜັກກະໄດ້ ຫຼືຜັດເຜັດກະໄດ້ທຸກຄົນ. ໄປຂົ້ວໄປແກງໃສ່ໜໍ່ໄມ້ອີ່ຫຍັງກະແລ້ວແຕ່ ກິນໄດ້ເບິດ. ໄປອ່ອມໃສ່ຜັກໃສ່ຫຍ້າ ນີ້ ກະເຫຼືອຂັ້ນຕອນສຸດທ້າຍແລ້ວທຸກຄົນ. ໝູປ່າສອງໂຕກະເຮັດແລ້ວເບິດເລີຍ ທີມງານເຮົາຊ່ວຍກັນ. ກະຍັງເຫຼືອຫົກຄົນບັດນີ້ທີມງານ ເພາະວ່າຄົນທີເຈັດນັ້ນເມືອ ບ່າວສັນຍາເມືອບ້ານ. ອອກແລ່ນຫຼາຍເຕີບ. ເອົາ ກິນເຂົ້າ ບັກເກີບ ບັກທອງເຫຼືອງ ບັກດຳ ບັກລາຍ ບັກການ ບັກກຸດ. ເອົາ ຍັງອີຫຸ້ຍ ໃສລະອີຫຸ້ຍ? ຫຸ້ຍນອນຢູ່ ຫຸ້ຍເອີຍ ຫຸ້ຍ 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 ຫຸ້ຍນີ້ຖືພ້າບໍ່ຈັກ ຫຸ້ຍ ຫຸ້ຍ ຫຸ້ຍ. ເອົາ ແນ່ ແນ່ ຢູ່ຊິໄປປາຕີເຂົ້າ. ໂອ້ຍ ເອົາຊີ້ນໃຫ້ປາເຂົ້າ ນີ້ມັນຄັກເນາະ ມັນກະເລືອກຊີ້ນພີ້ແຫຼະເນາະ. ເອົາ ກິນ ເອົາ ເອີ ໂອ້ຍ ກັບ ຮຽນຮັບໄດ້ຕິ ແນ່ ຮັບ ເອີ ຮັບ ນັ້ນແຫຼະ ແນ່ ເອົາ ເອົາ ກິນທອງເຫຼືອງ ກິນ ກິນ ເອົາ. ເຫດໜຶ່ງນີ້ມີຫຼາຍຜົນ ຕົວຢ່າງຄືພານທອງນີ້ ເຫັນບໍ່? ອັນນີ້ເຫດນະ ມັນຜົນອອກມາເສຍເງິນແມ່ນບໍ່? ເສຍເລືອດແມ່ນບໍ່? ເສຍເງິນ ເສຍເລືອດ ເສຍຫຍັງທຸກສິ່ງຢ່າງ ທຸກຢ່າງຫັ້ນແຫຼະ ຫຼາຍຜົນ. ຫຼາຍຜົນມາກໍສອງອັນຂຶ້ນເມືອ ເອີ້ນວ່າຫຼາຍ ໄປ ແບບຄືວ່າຮຽງນີ້ ແຕ່ງງານ ກໍມີສາເຫດ ຫຼາຍສາເຫດໄດ໋ ຈັ່ງຊິໄດ້ນະ ບັດຜົນມັນນີ້ໄດ໋ ຜົນກໍຄືວ່າໄດ້ມາໄດ້ຢູ່ຮ່ວມກັນ ຈົນໄດ້ລູກອອກມາ ຜົນຂອງ ຜົນນະ ນະ ເນາະ ນີ້ ເຂົາເອີ້ນວ່າຜະລິດຕະພັນຂອງເຮົາເດ້ ຄັນມີລູກ ເປັນສ້າງຜະລິດຕະພັນໄດ້. ບາດນີ້ຜະລິດຕະພັນໝາຍເຖິງຫຍັງບາດນີ້? ຜະລິດຕະພັນບໍ? ຜະລິດຕະພັນນັ້ນກໍແມ່ນໝາຍເຖິງການຜະລິດຂອງເຮົາອອກມາ ການຜະລິດສິນຄ້າຂອງເຮົາອອກມາ ໂດຍແມ່ນຜ່ານການແຮງງານ ໂດຍຜ່ານແຮງງານ ແຮງງານນີ້ ມັນຊິມີແຮງງານນາມະທຳ ແລະ ບໍ່ແມ່ນນາມະທຳເດ້. ມັນມີນາມະທຳ ແລະ ໂຕນາມະທຳນີ້ສາມາດຈັບບາຍໄດ້ ເຮັດໄດ້. ອໍ ໂຕບໍ່ແມ່ນນາມະທຳນີ້ ບໍ່ສາມາດຈັບບາຍໄດ້. ຕົວຢ່າງຄືເພງ ລຳໄປວ່າ ອໍ ຄືທ່ານມອງວ່າ ໄປລອຍ ໄປລອຍ ແກ້ມເຈົ້າ ໄປລອຍຫັ້ນແຫຼະ ເຈົ້າຊິໄປຈັບໄດ້ ບາຍໄດ້ບໍ່? ອັນນັ້ນ ອັນນີ້ຄືນາມະທຳ ເປັນນາມະທຳ. ອໍ ຄັນຮູບປະທຳ ມັນສາມາດຈັບບາຍໄດ້. ເອີ ໂອ້ ສ່ຳໄດ້ມາຮຽນໃໝ່ຄືວ່າເດ້ເນາະ. ອັນຊິເວົ້າມັນຄືຜູ້ເຈົ້າເຮັດ ເວົ້າງ່າຍໆ ຄືອັນມັກເຕະບານເນາະ ເຕະບານບໍ່ເປັນ. ເອີ ຫັ້ນແຫຼະ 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 ອັນນັ້ນເປັນຄົນສະແດງເດ້. ເພິ່ນແລ່ນມັນຈະໄດ້ລາກເລື້ອຍໆ ຍັງວ່າ ບັດເຕະຍາມໃດກໍມີແຕ່ຫົວບໍ່ຕີນດາວ ກໍເຊົາດີດອກ ຍັງວ່າ. ຫັ້ນແຫຼະ ໂອ້ຍ ພອນສະແຫວງມັກຢູ່ ເຕະບໍ່ໄດ້ກໍຕີນຄົນຍັງ ພອນສະແຫວງ ແຕ່ວ່າເຈົ້າບໍ່ມີພອນສະຫວັນທາງດ້ານການເຕະບານ. ໂອ້ ແຕ່ວ່າເຮີ້ຍ ນີ້ຄືຊິແມ່ນໜຶ້ງເຄື່ອງໃນໝູປ່າ ໂຕທີ່ພານທອງເພິ່ນໜຶ້ງແຫຼະທຸກຄົນ. ອັນນີ້ຄືກະເພາະຂອງມັນ ມີກະເພາະ ມີປອດມັນ ແລ້ວກະມີອັນນັ້ນ ໝາກໄຂ່ຫຼັງມັນ ແລ້ວກະປະເພດໄສ້ອ່ອນຫຍັງມັນຕ່າງໆ ນີ້ ເພິ່ນໜຶ້ງໄວ້ ເອົາໄວ້ເຮັດກິນຫັ້ນແຫຼະທຸກຄົນ. ນີ້ ຫີງເຮົານີ້ກະ ອີກປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງນີ້ກະໜ້າຊິກ້າມເບິດແລ້ວບັດນີ້ທຸກຄົນ. ນີ້ ມັນຖືກໄຟຮຽບຮ້ອຍ ແຕ່ວ່າໃນຄ່ຳຄືນມື້ນີ້ ທີມງານເຮົາກະຊິຊ່ອຍກັນເບິ່ງ ຈົນມັນແຫ້ງພຸ້ນແຫຼະທຸກຄົນ ຈົນມັນແຫ້ງທີ່ເຮົາສາມາດເກັບໄດ້ພຸ້ນແຫຼະ. ນີ້ ແຕ່ວ່າຕ້ອງຄອຍລະວັງນ້ອງໝາແດ່ແຫຼະ ລາງເທື່ອໂຕທີ່ມັນດື້ມັນກໍຢາກຈ່ອງຢາກຫຍັງ. ນີ້ ໃຄແດ່ລະບັດນີ້ທຸກຄົນ ທີມງານເຮົານີ້ ມີຂອງກິນສະກົວໄວ້ພຽບແລ້ວ. ນີ້ ແຕ່ວ່າເຮົາຍັງຊິຢູ່ຕໍ່ອີກໄດ໋ ມື້ໜຶ່ງຫຼືວ່າສອງມື້ນີ້ແຫຼະ ເພາະວ່າທີມງານເຮົານີ້ກຳລັງມາປ່ານີ້ໄດ້ 2 ວັນແລ້ວທຸກຄົນ. ນອນຖຽງນີ້ໄດ້ 2 ວັນແລ້ວ ເຮົາຍັງຕ້ອງການຢູ່ເພີ່ມອີກທຸກຄົນເອີຍ ເພາະວ່າກຳນົດເຮົາມານີ້ຊິປະມານຫວ່າງ 4 ວັນນີ້ແຫຼະທຸກຄົນ. ເຮົາຍັງບໍ່ທັນລົງເມືອງ່າຍນະ ມີແຕ່ບ່າວສັນຍາແຫຼະລົງເມືອທຸກຄົນ. ຊິເປັນຈັ່ງໃດກະຕິດຕາມ EP ໜ້າທຸກຄົນ ຫຼືວ່າຄລິບໜ້າ. ສຳລັບຄລິບນີ້ບ່າວຮຽງກະຊິປິດໄວ້ສ່ຳນີ້ກ່ອນ ຊິຂໍຕົວໄປນອນພັກຜ່ອນກ່ອນທຸກຄົນເອີຍ. ສຳລັບໃນຄືນມື້ນີ້ນີ້ ຫຼືວ່າສອງມື້ເຕັມໆເລີຍ ບໍ່ໄດ້ນອນທຸກຄົນເອີຍ. ມື້ຄືນນີ້ກໍສອດແຈ້ງ ເມື່ອຍຫຼາຍທຸກຄົນ ທີມງານກໍເມື່ອຍ ຊິພາກັນພັກຜ່ອນເບິດແຫຼະ. ເອົາ ບາຍບາຍທຸກຄົນ ສຳລັບມື້ນີ້.